ກີດເຫດແຜ່ນດິນໄຫວສາມຄັ້ງຕິດຕໍ່ກັນຢູ່ແຂວງບໍ່ແກ້ວ ແລະ ແຂວງຫຼວງນ້ຳທາ. ສູນຂໍ້ມູນຂ່າວສານແຜ່ນດິນໄຫວແຫ່ງຊາດລາວໄດ້ລາຍງານວ່າ ນັບແຕ່ເວລາ 7 ໂມງເຊົ້າຂອງວັນທີ 9 ສິງຫາ 2026 ຫາເຊົ້າວັນທີ 10 ສິງຫາ 2026 ໄດ້ເກີດເຫດແຜ່ນດິນໄຫວຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວສາມຄັ້ງຄື ຄັ້ງທີໜຶ່ງ ຢູ່ບ້ານຈາປີ ເມືອງລອງ ແຂວງຫຼວງນ້ຳທາ ຄວາມແຮງສັ່ນສະເທືອນວັດແທກໄດ້ 2.7 ລິກເຕີ ເວລາ 11 ໂມງ 13 ນາທີ ຂອງວັນທີ 9 ສິງຫາ 2026. ຄັ້ງທີສອງ ຢູ່ບ້ານຫ້ວຍກຸນ ເມືອງຜາອຸດົມ ແຂວງບໍ່ແກ້ວ ເວລາ 20 ໂມງ 31 ນາທີ ຂອງວັນທີ 9 ສິງຫາ 2026 ວັດແທກໄດ້ 2.1 ລິກເຕີ. ຄັ້ງທີສາມ ຢູ່ບ້ານຈອມແຈ້ງ ເມືອງເມິງ ແຂວງບໍ່ແກ້ວ ເວລາ 1 ໂມງ 4 ນາທີ ຂອງວັນທີ 10 ສິງຫາ 2026 ວັດແທກໄດ້ 2.8 ລິກເຕີ. ນອກຈາກແຜ່ນດິນໄຫວຢູ່ປະເທດລາວແລ້ວ ຍັງເກີດຢູ່ປະເທດມຽນມາສີ່ຄັ້ງ. ໝາຍເຫດ, ປັດຈຸບັນແມ່ນບໍ່ມີລາຍງານຄວາມເສຍຫາຍ.